ສະບາຍດີພີ່ນ້ອງສູ່ຄູ່ສູ່ຄົນ ທັງຝັ່ງໄທ ຝັ່ງລາວ ແລະ ຢູ່ຕ່າງປະເທດ. ມື້ນີ້ຈະມາເວົ້າປະເດັນກ່ຽວກັບແຮງງານຕ່າງດ້າວທີ່ເຂົ້າມາປະເທດໄທນີ້ ມາແຍ່ງງານຄົນໄທເຮັດ. ຈະມາເວົ້າປະເດັນນີ້ເນາະພີ່ນ້ອງວ່າ ແຮງງານຕ່າງດ້າວມາແຍ່ງງານຄົນໄທເຮັດຈິງຫຼືບໍ່? ເຮົາມາຟັງກັນເລີຍເນາະພີ່ນ້ອງ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ອັນນີ້ຄືຄວາມຄິດຂອງບ່າວລາວເອງເນາະ, ຄິດວ່າການທີ່ແຮງງານຕ່າງດ້າວມາທຳງານເມືອງໄທນີ້ ເຂົາມາແຍ່ງງານຄົນໄທເຮັດຫຼືບໍ່? ຄິດວ່າບໍ່ເປັນຄວາມຈິງເນາະພີ່ນ້ອງ, ຄິດວ່າບໍ່ແມ່ນຄວາມຈິງ ເພາະວ່າງານທີ່ຄົນຕ່າງດ້າວ ເວົ້າງ່າຍໆ ເວົ້າສະເພາະຄົນລາວ ເອົາ ຈະບໍ່ກ່ຽວກັບຂະເໝນ ຫຼືວ່າພະມ້າ ຈະບໍ່ກ່ຽວເດີພີ່ນ້ອງ, ເອົາສະເພາະແຕ່ຄົນລາວຢ່າງດຽວເນາະ. ຄິດວ່າເຂົ້າມານີ້ ເພາະວ່າງານທີ່ຄົນລາວເຂົ້າມາເຮັດໃນປະເທດໄທ ຄືມັນເປັນງານລະດັບລ່າງເນາະພີ່ນ້ອງ, ເປັນງານທີ່ບໍ່ໄດ້ໃຊ້ຄວາມຮູ້ເນາະພີ່ນ້ອງ. ກໍຄື ເວົ້າງ່າຍໆ ຄືງານທີ່ຄົນໄທບໍ່ເຮັດກັນນະເນາະ, ບໍ່ນິຍົມເຮັດກັນ ເພາະວ່າມັນເປັນ ໜຶ່ງ ຄ່າແຮງມັນຖືກ, ຄົນໄທກໍຈະບໍ່ນິຍົມເຮັດແລ້ວ. ເມື່ອຄົນໄທບໍ່ນິຍົມເຮັດແລ້ວ ເຮັດໃຫ້ຜູ້ປະກອບການທີ່ຕ້ອງການຈ້າງແຮງງານ ກໍບໍ່ສາມາດທີ່ຈະຜະລິດສິນຄ້ານັ້ນຂຶ້ນມາໄດ້ເນາະ, ຈຳເປັນກໍຕ້ອງຈ້າງແຮງງານຕ່າງດ້າວທີ່ຄ່າແຮງຖືກກວ່າເນາະ. ເພາະວ່າສົມມຸດວ່າຜູ້ປະກອບການກໍບໍ່ໄດ້ມີທຶນມາກມາຍທີ່ຈະຈ້າງແພງຂະໜາດນັ້ນ, ກໍຕ້ອງຫາຊ່ອງທາງໃໝ່ ນັ້ນກໍຄືຈ້າງແຮງງານຕ່າງດ້າວ ຫຼືວ່າຄົນຕ່າງດ້າວນັ້ນເອງເນາະ ເພື່ອມາເຮັດໃຫ້ກິດຈະການນັ້ນສາມາດເດີນໜ້າຕໍ່ໄປໄດ້ເນາະ. ສຳລັບງານທີ່ຄົນລາວມາເຮັດກໍຄື ເປັນງານທີ່ບໍ່ໄດ້ໃຊ້ຄວາມຮູ້, ເວົ້າງ່າຍໆ ເປັນງານທີ່ບໍ່ໄດ້ໃຊ້ຄວາມຮູ້, ເປັນງານທົ່ວໄປເນາະ, ງານທົ່ວໄປ ບໍ່ວ່າຈະເປັນງານຮ້ານເສີບອາຫານ ຫຼືວ່າກໍ່ສ້າງຫຼາຍໆຢ່າງເນາະ, ເປັນງານທີ່ໃຊ້ແຮງ ຫຼືວ່າປະມານນີ້ເນາະ. ຖ້າເປັນຜູ້ຍິງກໍຈະເປັນສະໄຕງານບ້ານເນາະ, ເຊິ່ງຄົນໄທ ຫຼືວ່າໄວລຸ້ນຄົນໄທນີ້ຈະບໍ່ເຮັດຢູ່ແລ້ວງານບ້ານເນາະພີ່ນ້ອງ, ເພາະໜຶ່ງ ເມື່ອຍ ຫຼັກໆກໍຄືເມື່ອຍ, ສອງກໍຄືຄ່າແຮງຖືກ. ຢ່າງຄົນລາວມາເຮັດນີ້ຄື ສົມມຸດວ່າເຂົາຈ້າງເອົາວັນລະ 200 ສົມມຸດເວົ້າເປັນເດືອນກໍໄດ້ເນາະພີ່ນ້ອງ, ເວົ້າເປັນເດືອນກໍໄດ້ ເດືອນລະ 6000 ຫຼືວ່າ 7000 ປະມານນີ້. ແຕ່ກ່ອນເນາະພີ່ນ້ອງ 6000 7000 ວັນນີ້ ແຕ່ກ່ອນມາເຮັດ ຄົນລາວນີ້ຖືວ່າໄດ້ຫຼາຍສຸດໆເລີຍພີ່ນ້ອງ, ປະມານ 4-5 ປີຫຼັງນີ້ ໃຜໄດ້ເງິນເດືອນເດືອນລະ 6000 ນີ້ ຖືວ່າໄດ້ຫຼາຍສຸດໆເລີຍພີ່ນ້ອງ. ແຕ່ວ່າມາປັດຈຸບັນນີ້ກໍສູງສຸດກໍຊິບໍ່ເກີນ 300 ເນາະພີ່ນ້ອງ. ແຕ່ວ່າຄົນໄທກໍຈະຄິດວ່າມັນຖືກຢູ່ດີ ເງິນເດືອນວັນລະ 300 ຫຼືວ່າເດືອນລະ 9000 ເນາະ, ຄົນໄທກໍຈະຄິດວ່າມັນຖືກຢູ່ດີຫຍັງນະ ຖືກຢູ່ດີ. ເພາະວ່າດັ່ງນັ້ນ ຄົນຈະບໍ່ນິຍົມເຮັດ, ຄົນໄທກໍຈະໄປເຮັດງານທີ່ເງິນເດືອນແພງກວ່າ ເພາະວ່າປັດຈຸບັນນີ້ຄົນໄທລະດັບຄວາມຮູ້ ຫຼືວ່າການສຶກສາກໍຈະສູງຂຶ້ນ, ການທີ່ຈະມາເຮັດງານລະດັບລ່າງນີ້ຈະບໍ່ມີຄົນເຮັດຢູ່ແລ້ວເນາະພີ່ນ້ອງ. ແລະອີກຢ່າງ ພໍ່ແມ່ກະເປັນຄົນຊຸກຍູ້ສົ່ງເສີມເນາະ ໃຫ້ລູກໄດ້ດີເນາະພີ່ນ້ອງ. ການທີ່ຈະໃຫ້ລູກມາເຮັດງານລຳບາກ ໄປເປັນງານລູກນ້ອງ ງານບ້ານລູກນ້ອງ ຊັກເສື້ອຜ້າຫຍັງໃຫ້ເຂົານີ້ ພໍ່ແມ່ຄົນໄທກໍຈະບໍ່ໃຫ້ເຮັດຢູ່ແລ້ວ. ດັ່ງນັ້ນກໍຈະຊຸກຍູ້ລູກຂອງຕົນໃຫ້ຮຽນສູງໆ ຫຼືວ່າໃຫ້ໄປຮັບໜ້າທີ່ຂ້າລາຊະການ ຫຼືວ່າພະນັກງານໂຮງງານທີ່ມີເງິນເດືອນແພງກວ່າ ສະຫວັດດີການ ແລະ ສິ່ງອຳນວຍຄວາມສະດວກຫຼາຍກວ່າເນາະພີ່ນ້ອງ. ຈະບໍ່ມາໃຫ້ເຮັດງານທີ່ຕ້ອງໃຊ້ແຮງແບບນີ້ ຢ່າງງານສວນຈັ່ງຊີ້ ໄວລຸ້ນໄທກໍຈະບໍ່ເຮັດຢູ່ແລ້ວເນາະພີ່ນ້ອງ ງານສວນ ເພາະມັນເມື່ອຍເນາະພີ່ນ້ອງ, ຄ່າຕອບແທນກໍບໍ່ໄດ້ຫຼາຍ. ແຕ່ວ່າຄົນລາວ ຫຼືວ່າຄົນຕ່າງດ້າວນີ້ຈະເຮັດ ເພາະວ່າຖ້າໄປທຽບໃສ່ປະເທດ ຄ່າແຮງ 150 ຈັ່ງຊີ້ ຖ້າມາເຮັດຢູ່ເມືອງໄທ ເອົາໄດ້ 200 ຫຼືວ່າໄດ້ 250 ກໍຕ້ອງເຮັດແນ່ນອນເນາະ ເພາະມັນກໍໄດ້ຫຼາຍກວ່າເນາະພີ່ນ້ອງ. ດັ່ງນັ້ນກໍຕ້ອງເຮັດ, ບາງຄົນເລືອກງານໄດ້ດີແດ່ ກໍເງິນເດືອນກໍຈະແພງໄປອີກເນາະພີ່ນ້ອງ. ອັນນີ້ເຮົາຈຶ່ງຄິດວ່າການທີ່ຄົນລາວ ຫຼືວ່າຄົນຕ່າງດ້າວເຂົ້າມາເມືອງໄທນີ້ ຈະບໍ່ແມ່ນມາແຍ່ງງານຄົນໄທເຮັດແນ່ນອນ, ແຕ່ມັນເປັນໂອກາດດີຂອງຄົນໄທອີກ. ເພາະວ່າຖ້າບໍ່ມີແຮງງານຈຳນວນນີ້ ກິດຈະການກໍບໍ່ສາມາດທີ່ຈະເດີນໜ້າໄດ້ ເພາະວ່າການທີ່ຈະຈ້າງຄົນໄທມາເຮັດມັນກໍຍາກ ແລະ ຄົນໄທກໍຈະບໍ່ເຮັດ ກໍຈະບໍ່ເຮັດຢູ່ແລ້ວ ງານປະເພດນີ້ເນາະ ຄົນໄທຈະບໍ່ເຮັດ ເພາະວ່າຄົນເນາະ ມັນເປັນຜົນດີ ແລະ ມັນເປັນແຮງຂັບເຄື່ອນໃຫ້ເສດຖະກິດເຕີບໂຕຂຶ້ນເລື້ອຍໆເນາະພີ່ນ້ອງ ເພາະວ່າມັນເປັນແຮງງານຕ່າງດ້າວທີ່ເຂົ້າມາທຳງານເມືອງໄທນີ້ ມັນກໍຖືວ່າຫຼາຍທີ່ສຸດເນາະ ເປັນອີກທ່າແຮງໜຶ່ງທີ່ຂັບເຄື່ອນເສດຖະກິດໄທໃຫ້ຈະເລີນເຕີບໂຕກ້າວຂຶ້ນເນາະ. ທີ່ຄິດວ່າມາແຍ່ງງານຄົນໄທ ແລະ ເຮັດໃຫ້ຄົນໄທຕົກງານ ບໍ່ແມ່ນຄວາມຈິງເນາະພີ່ນ້ອງ ມັນເປັນຜົນດີຢູ່ ເພາະວ່າງານທີ່ມາເຮັດມັນຈະຖືກແບ່ງກັນອອກຢູ່ແລ້ວວ່າ ງານຕ່າງດ້າວກໍຈະເປັນງານທີ່ໃຊ້ແຮງ ເປັນງານທີ່ບໍ່ໄດ້ໃຊ້ຄວາມຮູ້ ບໍ່ໄດ້ເປັນພະນັກງານໜ້າຈໍຄອມພິວເຕີ ຫຼືວ່ານັ່ງອອຟຟິດຈັ່ງຊີ້ ມັນຈະບໍ່ແມ່ນເນາະພີ່ນ້ອງ ກໍຈະເປັນງານທີ່ໃຊ້ແຮງ. ເນາະພີ່ນ້ອງ ແລະ ອີກຢ່າງ ຜູ້ປະກອບການຄົນໄທກະຈະຊອບຈ້າງແຮງງານຕ່າງດ້າວເນາະ ເພາະວ່າ ໜຶ່ງ ກໍຄ່າແຮງຖືກນັ້ນແຫຼະ ແລະ ອີກຢ່າງ ມັນຫາງ່າຍເດ້ ແຮງງານຕ່າງດ້າວ ຢ່າງມັນມີກຳລັງຄົນຫຼາຍ ແຕ່ວ່າງານໃນປະເທດບໍ່ມີ. ດັ່ງນັ້ນ ທາງໄທທີ່ມີງານຫຼາຍ ແຕ່ຕ້ອງການຈ້າງແຮງງານ ແຕ່ແຮງງານໄທບໍ່ຕອບສະໜອງກັບກິດຈະການນັ້ນໆ ຜູ້ປະກອບການກໍຕ້ອງເລືອກຈ້າງແຮງງານຕ່າງດ້າວ ທີ່ສາມາດເຮັດໃຫ້ກິດຈະການຂອງເຂົານັ້ນກ້າວຕໍ່ໄປເນາະພີ່ນ້ອງ. ເພາະວ່າງານເງິນເດືອນ 8-9 ພັນ ປັດຈຸບັນນີ້ກະຈະຢູ່ທີ່ 300 ຫຼືວ່າ 9,000 ເນາະ ບາງຄົນກໍຈະ 400 ເນາະພີ່ນ້ອງ. ຄົນໄທກໍຈະບອກວ່າຖືກຢູ່ດີ. ສົມມຸດວ່າຈົບປະລິນຍາຕີ ເອົາ ເດືອນ 15,000 ຄົນໄທກໍຈະບອກວ່າຖືກ. ແຕ່ຄົນລາວທີ່ມາທຳງານເມືອງໄທ ໂອກາດທີ່ຈະໄດ້ເງິນເດືອນ 15,000 ນີ້ ມີໜ້ອຍສຸດໆ ພີ່ນ້ອງ ແທ້ ໜ້ອຍສຸດໆ 100% ກໍຈະມີຢູ່ 10% ທີ່ໄດ້ເງິນເດືອນປະມານນີ້ເນາະພີ່ນ້ອງ. ນອກຈາກວ່າຈະເລືອກໄດ້ງານທີ່ດີທີ່ສຸດ ແຕ່ງານນັ້ນກໍເປັນງານທີ່ໃຊ້ແຮງຢູ່ດີ ບໍ່ແມ່ນງານທີ່ໃຊ້ສະໝອງ ຫຼືວ່າໃຊ້ຄວາມຮູ້ສະຕິປັນຍານັ້ນແຫຼະເນາະພີ່ນ້ອງ. ເພາະວ່າແຮງງານເຫຼົ່ານັ້ນກໍຄືບໍ່ແມ່ນແຮງງານທີ່ມີຄວາມຮູ້ເນາະພີ່ນ້ອງ. 15,000 ຄົນໄທກໍບອກຈະວ່າຖືກ ແຕ່ຄົນລາວເພື່ອໄປທຽບກັບຄ່າແຮງໃນລາວ ໂອ້ ມັນແພງສຸດໆເລີຍ. ແນ່ນອນວ່າຄົນລາວກໍຕ້ອງເຮັດ ແຕ່ຄົນໄທບອກວ່າຖືກ ຄົນໄທກໍຈະບໍ່ເຮັດ. ມັນບໍ່ຄຸ້ມຄ່າ ມັນບໍ່ຄຸ້ມຄ່າເນາະ ເພາະວ່າຈະເປັນຄ່າຫ້ອງ ຄ່າຫຍັງ ຄ່າກິນ ຄ່າຢາກ ຄ່າເດີນທາງ ມັນກະບໍ່ຄຸ້ມຄ່າ ກະຍອມຮັບວ່າມັນບໍ່ຄຸ້ມຄ່າສຳລັບເງິນປະມານນີ້ເນາະພີ່ນ້ອງ. ແຕ່ຄົນລາວທີ່ມາເຮັດນີ້ຖືວ່າຫຼາຍໆສຸດໆ ເພາະວ່າດ້ວຍຫຼາຍໆສິ່ງຫຼາຍຢ່າງເນາະ ຄວາມປະຢັດມັດທະຍັດນັ້ນແຫຼະ. ເພາະວ່າມາຕ່າງປະເທດເຮົາກໍຕ້ອງປະຢັດ ຖ້າເຮົາບໍ່ປະຢັດ ຖ້າເກີດມື້ໜຶ່ງບໍ່ມີເງິນ ກໍບໍ່ມີໃຜຍື່ນມືເຂົ້າມາຊ່ວຍເຮົາ. ດັ່ງນັ້ນກໍຕ້ອງປະຢັດໃຫ້ຫຼາຍທີ່ສຸດ. ແຕ່ຄົນໄທພັດບໍ່ເຮັດ ເພາະວ່າຄິດວ່າມັນຖືກເນາະ 15,000 ມັນຖືກ. ບໍ່ເຮັດກໍມີເຂົ້າກິນ ມີເຮືອນນອນ ເພາະວ່າມີພໍ່ແມ່ເນາະ ເພາະວ່າມັນເປັນບ້ານຂອງເຈົ້າຂອງເອງ ກໍມີທີ່ຢູ່ມີອາໄສຖາວອນເນາະ. ແຕ່ຄົນຕ່າງດ້າວທີ່ເຂົາເຂົ້າມາເຮັດ ແນວໃດເຂົາກໍຕ້ອງເຮັດ ເມື່ອຍແນວໃດກໍຕ້ອງອົດຕ້ອງທົນ. ຖ້າເຮົາບໍ່ເຮັດກໍບໍ່ມີກິນເນາະພີ່ນ້ອງ. ກັບໄປບ້ານກໍອົດ ກັບມາສູ້ງານດີກວ່າເມື່ອຍແຕ່ໄດ້ເງິນມີກິນ ດີກວ່າຢູ່ສະບາຍແລ້ວບໍ່ມີກິນເນາະພີ່ນ້ອງ. ກໍຕ້ອງອົດ ກໍຕ້ອງທົນສູ້ຕໍ່ໄປເນາະພີ່ນ້ອງ. ຢ່າງເຫັນຄົນຢູ່ບ່ອນທີ່ທຳງານນີ້ເນາະ ແລ້ວນີ້ເປັນທີ່ຈົບປະລິນຍາຕີອອກມາ ບອກວ່າເງິນເດືອນ 20,000 20,000 ເຂົາກໍບອກວ່າມັນບໍ່ພໍ ບໍ່ກຸ້ມຢູ່ກຸ້ມກິນຢູ່ດີເນາະພີ່ນ້ອງ. ເຂົາກໍບໍ່ໄດ້ເຮັດ ກໍເລືອກທີ່ຈະເຮັດງານອິດສະຫຼະເນາະ. ງານອິດສະຫຼະມັນກໍບາງມື້ກໍມີງານ ບາງມື້ກໍບໍ່ມີງານ ກໍບໍ່ເປັນຫຍັງ ເພາະເຂົາມີເຮືອນນອນເນາະ ມີພໍ່ແມ່ ມີເຮືອນນອນ ມັນກໍບໍ່ຕ້ອງເດືອດຮ້ອນອີ່ຫຍັງເນາະພີ່ນ້ອງ. ອັນນີ້ຈຶ່ງຢາກຈະເວົ້າວ່າແຮງງານຕ່າງດ້າວທີ່ເຂົ້າມາທຳງານໃນເມືອງໄທ ເຂົາບໍ່ໄດ້ມາແຍ່ງອາຊີບຄົນໄທເຮັດແນ່ນອນເນາະ ເພາະວ່າງານທີ່ເຮັດນະ ມັນເປັນງານລະດັບລ່າງເນາະ ທີ່ຄົນໄທບໍ່ເຮັດ. ເພາະຄົນໄທປັດຈຸບັນນີ້ຄວາມຮູ້ຄວາມສາມາດ ແລະ ການສຶກສາກໍຖືວ່າຢູ່ໃນລະດັບທີ່ສູງ. ການທີ່ຈະມາເຮັດງານລະດັບລ່າງ ເຊັດຖູພື້ນ ຊັກຜ້າ ເປັນຄົນໃຊ້ເຂົານີ້ ຄົນໄທບໍ່ເຮັດຢູ່ແລ້ວເນາະ. ສຳລັບຄລິບນີ້ກໍຈະຈົບພຽງສ່ຳນີ້ເນາະພີ່ນ້ອງ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ. ຝາກກົດຕິດຕາມເປັນກຳລັງໃຈໃຫ້ແດ່ເດີ.